ມື້ນີ້ຂ້ອຍມາທ່ຽວກິລາ ແລ້ວກໍມາຊື້ຊາກຸ້ງເຕັ້ນ. ອັນນີ້ຄືກຸ້ງ ກຸ້ງສົດໆ ເນີ້ຍ ຍັງເຕັ້ນຍັງດີດຢູ່ເລີຍເນີ້ຍ ຍັງບໍ່ຕາຍເທື່ອ. ແລ້ວກໍເຄື່ອງປຸງເພິ່ນກໍມີ ມີຫຍັງແດ່ປ້າ? ເຄື່ອງປຸງມີຫຍັງແດ່? ມີຕະໄຄ ມີຕົ້ນຫອມ ມີຕະໄຄ ຕົ້ນຫອມ ກໍມີຕະໄຄ ສີໄຄຊອຍ ແລ້ວກໍຕົ້ນຫອມ ຜັກຊີ. ອັນນີ້ມີກໍ ອັນນີ້ຫອມແດງ ຫອມແດງ ຫອມແດງຊອຍ ແລ້ວກໍມີເຂົ້າຂົ້ວ ມີພິກຜົງ ມີເຂົ້າຂົ້ວ ແລ້ວອັນນີ້ຄືອັນກະປຸກພິກຜົງ ພິກປົ່ນ ແລ້ວກໍມີເກືອ ມີຊູລົດ ແປ້ງນົວ. ສົ້ມກໍຄືຈະມີສົ້ມມະກອກບໍ? ປະ ສົ້ມມະກອກເນາະ ມະກອກ ເຈົ້າ ກໍຈະມີມະກອກ ແລ້ວກໍມີໝາກນາວໜ້ອຍໜຶ່ງ ແລ້ວກໍມີນ້ຳປາ. ທີນີ້ເພິ່ນກໍເອົາມາຜະສົມກັນ ເພິ່ນເອົາຄົນເຂົ້າກັນແລ້ວ. ຊິມເລີຍເນາະ ຊິມໄໝ? ເຈົ້າ ຊິມເລີຍ ປ້າຊິມເລີຍ. ເນີ້ຍ ເພິ່ນວ່າໜ້ອຍ ເພິ່ນກໍເລີຍເພີ່ມອີກນິດໜຶ່ງ. ປ້າຊິມເລີຍວ່າແຊບບໍ່? ທຸກຢ່າງມັນຄົນໆເຂົ້າກັນ. ອັນນີ້ຄືອັນງານກິລາປະຈຳຕຳບົນ. ແຊບແລ້ວ ແຊບແລ້ວ. ປານິດໜຶ່ງ ແລ້ວໄປປຸງ. ໂອເຄ ອັນນີ້ຫຍັງນີ້? ໝົດແລ້ວ ຊາກຸ້ງໝົດແລ້ວ. ໂອ້ ນີ້ເພິ່ນກໍຕັກໃສ່ກ່ອງແລ້ວ ພ້ອມທີ່ຈະເອົາໄປເສີບ. ນີ້ຮ້ອງຊາກຸ້ງເຕັ້ນເນາະປ້າເນາະ. ເຈົ້າ. ອັນນີ້ເພິ່ນເປັນຄົນເມືອງ ຖ້າພາສາລາວຄືຮ້ອງວ່າຄົນຍວນ ແຕ່ຄົນໄທເພິ່ນຮ້ອງຄົນເໜືອ ຫຼືວ່າຄົນເມືອງ. ເນີ້ຍ ກໍຄືເຫັນໃນສີໄຄ ແລ້ວກໍຕົ້ນຫອມຊອຍ ແລ້ວກໍອັນຫອມແດງ ຫອມແດງ ຫອມຂາວຊອຍ ຫອມແຂກ ແລ້ວກໍກະປຸກໝາກເຜັດປົ່ນ. ຢູ່ໃນນີ້ກໍມີເກືອ ອັນນີ້ຄືເຂົ້າຂົ້ວ ມີແປ້ງນົວ ແລ້ວກໍມີມະກອກ. ອັນນີ້ເອົາມາຜະສົມກັນ ແລ້ວກໍຜະສົມກັບກຸ້ງ ແລ້ວກິນກໍຄືວ່າແຊບ ເປັນກັບແກ້ມກະແຊບດີ. ອັນນີ້ແຫຼະຄືແມ່ຄ້າ ນີ້ເມື່ອກີ້ນະຊື້ມາແລ້ວ. ອ້າວ ໃສ່ປາກອີກຄຳໜຶ່ງດູ ນາງສົມຈິດ ພົມມາ. ກຸ້ງເປັນໆ ແຊບ. ເອົາປະ ລອງເບິ່ງ ລອງ ລອງ ລອງ. ບໍ່ແຊບບໍ່ເຊີບເລີຍ. ອັນນີ້ຄືເພື່ອນເປັນຄົນລື. ດຽວຊິກັບແລ້ວ. ແຊບບໍ່? ແຊບບໍ່? ແຊບ ແຊບຫຼາຍ. ຊາກຸ້ງເຕັ້ນ. ອ້າວ ອັນນີ້ຄົນຮູ້ຈັກກັນ ເຫັນໜ້າກັນຕະຫຼອດອັນນີ້. ຂໍຕື່ມໜ້ອຍໜຶ່ງ ເກັບໄປໄຫນລະ? ໂອ້ໂຫ ອັນນີ້ແຫຼະຄົນທີ່ວ່າເຮັດລາບເລືອດນັ້ນນະ ພໍ່ຄ້າລາບເລືອດນີ້. ເອົາ ແກ້ຄາວ ແກ້ຄາວ ບໍ່ເປັນຫຍັງ ແກ້ຄາວ ກິນໄປເລີຍ. ໂອເຄ ແຊບຫຼາຍ ແຊບຫຼາຍ.